ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ຢູ່ພູຢູ່ປ່າຄືເກົ່າ. ຄືມື້ນີ້ເຮົາຊິພາທຸກຄົນໄປຕໍ່ນົກເດີທຸກຄົນເດີ. ຕໍ່ນົກໃນທີ່ນີ້ກໍຄື ເຮົາຊິຕໍ່ນົກຊະນິດໃດ ເຮົາກໍຊິເອົາລຳໂພງໄປເປີດສຽງໂຕນັ້ນເນາະ. ເຮົາໄປດາວໂຫຼດສຽງຈາກຢູທູບມາໄວ້ນະ ໄປດາວໂຫຼດສຽງຈາກຢູທູບມາໄວ້ ແລ້ວກະ ສົມມຸດວ່າເຮົາຊິໄປຕໍ່ນົກເຂົາຂຽວເບາະ ນົກເຂົາໃຫຍ່ເບາະເນາະ ເຮົາກໍຊິເປີດຕາມນັ້ນແຫຼະ. ມື້ນີ້ເຮົາຊິມາຕໍ່ໄກ່ປ່າ ນົກເຂົາຂຽວ ນົກເຂົາໃຫຍ່ ແລ້ວກະນົກກະປູດແມ່ນຫຍັງນະ ໄກ່ປ່າແມ່ນຫຍັງ ມີຫຼາຍໆແຖວນີ້ນະ. ດຽວຊິລອງເບິ່ງວ່າມັນຊິມາບໍ່ເນາະ. ອັນນີ້ກໍລຸ້ນໆ ແຕ່ລະເທື່ອມາ ມາຢູ່. ສ່ວນຫຼາຍນົກກະປູດໂຕແດງໆ ຕາມແຄມນາຈັ່ງນີ້ນະ ເວລາມັນໄດ້ຍິນສຽງມັນຊິມາໄວສຸດແຫຼະ. ດຽວໄປລຸ້ນນຳກັນວ່າຊິໄດ້ບໍ່ມື້ນີ້. ຫາເອົາປືນລົມມາເດີທຸກຄົນເດີ ດຽວລຸ້ນນຳກັນ. ນີ້ ແຖວນີ້ຮູ້ສຶກວ່າຊາວບ້ານເຂົາເຮັດຮ່ອງເໝືອງ ເອົານ້ຳເຂົ້ານາເນາະ. ເພາະວ່າແຕ່ກ່ອນເຂົາຈະໃສ່ນ້ຳຝົນຢ່າງດຽວ ແບບວ່າມັນມີນ້ຳ ມັນເປັນບວກເປັນຕົມນະ ມັນມີນ້ຳຢູ່ໃນນາຢູ່ແລ້ວ ແຕ່ວ່າປີໃດມັນແຫ້ງແລ້ງ ມັນນ້ຳບໍ່ພໍ ກໍເລີຍວ່າເຂົາຂຸດຮ່ອງເໝືອງ ເອົານ້ຳຈາກຫ້ວຍມາ. ໂອເຄ ຊິເຂົ້າໄປປ່າເລີຍ. ເຂດນີ້ເປັນເຂດອານາຈັກເມືອງເກົ່າຂອງແຕ່ກີ້ເດ້ທຸກຄົນ ເປັນໝູ່ບ້ານເກົ່າແກ່ເມື່ອ 200-300 ປີທີ່ແລ້ວ. ຕອນນີ້ບໍ່ມີຜູ້ຄົນຢູ່ແລ້ວ ກາຍເປັນທົ່ງກວ້າງໆບົນພູເຂົາເນາະ ທົ່ງພຽງ ພູພຽງ. ມັນຈະມີພູເຂົາອ້ອມ ແລ້ວກະແບບວ່າພຽງເນາະ ມີແຕ່ຊາເນາະ ມີແຕ່ຊາປ່າບັກຫຼາຍໆ. ນີ້ຄືແບບນີ້ ບໍ່ໄດ້ປູກເດ້ ຢູ່ພູຢູ່ປ່າແບບມັນມີ. ເລີ່ມເຂົ້າປ່າມາແລ້ວທຸກຄົນ. ຊ່ວງ 2-3 ມື້ມານີ້ຝົນຕົກ ກໍເລີຍວ່າອາກາດຈະດີໜ້ອຍໜຶ່ງ. ນີ້ແຫຼະ ຄວາມງົດງາມຂອງທຳມະຊາດ ພີ່ນ້ອງເອີຍ ສວຍງາມ. ເຄືອຫຍັງບໍ່ຈັກ ເປັນເຄືອ. ມີຕົວເຜິ້ງມັນຍັງຕອມເກສອນດອກໄມ້ເນາະ ໂຄດຫຼາຍ ໄດ້ຍິນສຽງປູດປູດປູດ. ຕອນນີ້ເຮົາຫາສະຖານທີ່ໄດ້ແລ້ວທຸກຄົນ. ເຮົາຊິນັ່ງເຝົ້າຈຸດນີ້ແລ້ວກໍຕໍ່ນົກເນາະ ຊິເປີດລຳໂພງເລີຍ. ປີນີ້ຮູ້ສຶກວ່າພວກຜົນລະໄມ້ຕ່າງໆ ບໍ່ວ່າຜົນລະໄມ້ປ່າ ຜົນລະໄມ້ທີ່ເຮົາປູກເນາະ ເປັນດອກຫຼາຍໆ ນີ້ຄືທີ່ເຫັນນີ້. ນີ້ຄືໝາກມ່ວງປ່າເດີທຸກຄົນເດີ ໝາກມ່ວງໂຕໜ່ວຍນ້ອຍໆ ແລ້ວກໍສີເຫຼືອງໆຫັ້ນນະ ເປັນດອກຫຼາຍໆ. ໂອເຄ ບັນຍາກາດຕອນນີ້ກໍປະມານ 2 ໂມງແລງລະ. ດຽວຊິຫາບ່ອນເຝົ້ານີ້ກ່ອນ. ລຳໂພງມາເສຍໄວ້ນີ້. ຕອນນີ້ເຮົາຊິຕໍ່ນົກເຂົາຂຽວກ່ອນ ອັນດັບແລກນະ. ດຽວຕໍ່ປະມານ 15 ນາທີ ບໍ່ມາແລ້ວຄ່ອຍວ່າກັນ. ໂອ້ ມື້ນີ້ເສຍທ່ຽວເດີພີ່ນ້ອງເດີ ບໍ່ໄດ້ຫຍັງເລີຍ. ເຫັນຕົວອົ້ນຕົວໜຶ່ງ ນັ່ງເຝົ້າເປັນ 2 ຊົ່ວໂມງບໍ່ອອກມາ. ປົກກະຕິຈະຖ້າເປັນອົ້ນແກ້ມແດງເນາະ ຕົວອົ້ນແກ້ມແດງມັນຊິອອກ ແຕ່ວ່ານີ້ມັນຈະເປັນອົ້ນນອກແຄມນະ ອົ້ນກາງຫັ້ນເນາະ ບໍ່ແມ່ນຕົວຕຸນນະ ແຕ່ເປັນອົ້ນກາງນະ ກໍເລີຍວ່າມັນບໍ່ອອກມາ. ໂອ້ ຍອມເລີຍ ນົກກໍບໍ່ໄດ້ ເພາະວ່າບໍ່ໄດ້ຕໍ່ເລີຍມື້ນີ້ນະ ຕໍ່ໜ້ອຍດຽວ ແລ້ວກໍມາເຝົ້າຕົວອົ້ນນີ້ບໍ່ໄດ້ຊ້ຳ. ໂອ້ ໂຄດເສຍເວລາເລີຍມື້ນີ້. ຕອນນີ້ເປັນເວລາປະມານ 10 ໂມງກາງຄືນ ຈັກທຸ່ມອະ 4 ທຸ່ມ 5 ທຸ່ມບໍ ພາສາໄທນະ 10 ໂມງກາງຄືນນະ. ໂອ້ ບໍ່ໄຫວ ບໍ່ໄຫວ ຕ້ອງຫາທາງກັບບ້ານ. ນີ້ແຫຼະຂໍ້ເສຍເນາະ ມື້ໄດ້ກໍໄດ້ ມື້ໂຊກດີກໍໄດ້ ມື້ບໍ່ໄດ້ກໍກັບມືເປົ່າ ປະມານນີ້ແຫຼະທຸກຄົນເອີຍ. ແຕ່ວ່າໃນລະຫວ່າງທາງເຮົາກັບ ເຮົາກໍຊິໄຕ່ນົກໄຕ່ໜູກັບໄປ ເພາະວ່າໄລຍະທາງຈາກອັນນີ້ເນາະ ຈາກປ່າໄປສູ່ເສັ້ນທາງລົດເນາະ ຄ່ອນຂ້າງໄກ ປະມານ 3-4 ກິໂລນີ້ແຫຼະ ໄດ້ຍ່າງອອກໄປ. ໂອເຄ ໂອເຄທຸກຄົນ. ໂອ້ຍ ໂອ້ຍ. ໂອເຄທຸກຄົນ ຫຼັງຈາກທີ່ເຮົາໃຊ້ເວລາເດີນທາງກວ່າ 1-2 ຊົ່ວໂມງເຕັມໆເນາະ ໂອ້ ໃນທີ່ສຸດເຮົາກໍອອກມານີ້ ນາຊາວບ້ານ ເພາະວ່າເວລາເລາະປ່າກາງຄືນນະ ໄປທາງໃດກໍຄ້າຍໆກັນໝົດ ເຮົາບໍ່ສາມາດຈຳແນກໄດ້ວ່າໂຕໃດໄປທາງໃດຫັ້ນນະ. ໂອ້ ໂຄດລຳບາກພີ່ນ້ອງເອີຍ. ໃນທີ່ສຸດເຮົາກໍອອກມາໄດ້ແລ້ວ. ນີ້ແຫຼະ ຜູ້ໃດບໍ່ຊຳນານເລື່ອງປ່າ ຫຼືວ່າສະຖານທີ່ທີ່ເຮົາບໍ່ຄຸ້ນເຄີຍນະ ກາງຄືນບໍ່ແນະນຳໃຫ້ເລາະເດີທຸກຄົນເດີ. ຫຼົງແທ້ໆເດ້ ຫຼົງປ່າເດ້ເນາະ. ໂອ້ຍ ນີ້ ອອກມາແລ້ວ ອອກມາເສັ້ນທາງແລ້ວກໍ ຈາກຈຸດນີ້ກັບໄປບ້ານກໍປະມານ 12 ກິໂລ ຄ່ອນຂ້າງໄກ. ມື້ນີ້ກັບໄປມືເປົ່າ ບໍ່ໄດ້ຫຍັງເລີຍ ໄດ້ນົກນ້ອຍ ໄດ້ນົກນ້ອຍສອງສາມໂຕ. ນີ້ລົດເຮົາຢູ່ນີ້. ອ່ອນເພຍ ອ່ອນເພຍມື້ນີ້ນະ ບໍ່ໄຫວ. ຕອນນີ້ຕີ 1 ແລ້ວພີ່ນ້ອງເອີຍ ຕີ 1 ແລ້ວ. ນີ້ ໂອ້ ນີ້ແຫຼະຄວາມຊວຍ ມື້ໃດໄດ້ກໍຖືວ່າໂອເຄ ມື້ໃດບໍ່ໄດ້ຖືວ່າເມື່ອຍ ເມື່ອຍເນາະ. ຖ້າວ່າມື້ໃດໄດ້ກໍຫາຍເມື່ອຍ. ໂອ້ ມື້ນີ້ຖືວ່າບໍ່ໂຊກດີ ເອົາໄວ້ມື້ຕໍ່ໆໄປເນາະ ເຮົາຄ່ອຍມາໃໝ່. ບໍ່ເປັນຫຍັງ ເພາະວ່າຊ່ວງນີ້ເລາະປ່າ ເລາະປ່າຕະຫຼອດ ບໍ່ມີຫຍັງເຮັດເດ້ຊ່ວງນີ້ນະ. ໂອເຄ ໂອເຄ ທຸກຄົນ ເຮົາຊິກັບບ້ານກັນເດີ. ຝາກ FC ຕິດຕາມ ຕິດຕາມ. ນານໆທີ່ເຮົາອອກຄລິບແລ້ວກະ ໂອ້ຍ ລີ້ນຟັນພັນກັນລະ ຍາກ ມັນບໍ່ຄືແບບວ່າເຮົາເຮັດຕະຫຼອດເນາະ. ໂອເຄ ເຮົາຊິກັບບ້ານແລ້ວທຸກຄົນ ໄວ້ຕິດຕາມຄລິບຕໍ່ໆໄປເດີ. ຫວັງວ່າຊິບໍ່ຫາຍໄປໃສເນາະ.